ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ໄດ້ຈັດກອງປະຊຸມສຳມະນາວິທະຍາສາດກ່ຽວກັບການຄຸ້ມຄອງການຂຸດຄົ້ນແຮ່ທາດ ແລະ ຊາຍແບບຍືນຍົງ ຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 14 ພຶດສະພາ 2026. ເຂົ້າຮ່ວມມີທ່ານ ລີເບີ ລີບົວເປົ້າ ປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ, ທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີທ່ານ ລຸຍ ມຸວັນນີ ຫົວໜ້າພະແນກຮ່ວມມືສະຖານທູດອັງກິດປະຈຳລາວ ແລະ ທ່ານນາງ ເຣຣອນ ໂຮໂຣເວ ຜູ້ອຳນວຍການອົງການກອງທຶນອະນຸລັກທຳມະຊາດໂລກ. ໂດຍການເຂົ້າຮ່ວມຂອງບັນດາທີ່ປຶກສາ, ນັກທຸລະກິດ, ຜູ້ປະກອບການ, ແຂກຖືກເຊີນ. ໃນໂອກາດດັ່ງກ່າວນີ້, ທ່ານນາງ ວິໄລວອນ ຈັນທະລາຕີ ໄດ້ກ່າວວ່າ, ນະຄອນຫຼວງວຽງຈັນແມ່ນສູນກາງທາງດ້ານການເມືອງ, ເສດຖະກິດ ແລະ ວັດທະນະທຳຂອງຊາດ. ດັ່ງນັ້ນ, ການຂະຫຍາຍຕົວໃນດ້ານພື້ນຖານໂຄງລ່າງ ແລະ ການຄຸ້ມຄອງການລົງທຶນໃນຂະແໜງການກໍ່ສ້າງ ຈຶ່ງເປັນປັດໄຈຫຼັກທີ່ສຳຄັນໃນການຂັບເຄື່ອນເສດຖະກິດຂອງນະຄອນຫຼວງວຽງຈັນ ໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ. ຕໍ່ກັບແຜນການພັດທະນາເສດຖະກິດສັງຄົມໃນປີ 2025 ທີ່ຜ່ານມານັ້ນ, ການຂະຫຍາຍຕົວທາງດ້ານເສດຖະກິດນະຄອນຫຼວງວຽງຈັນແມ່ນຂະຫຍາຍຕົວຢູ່ໃນລະດັບ 6.6 ສ່ວນຮ້ອຍຂອງລວມຍອດຜະລິດຕະພັນພາຍໃນ ບັນລຸໄດ້ 4 ຕື້ໂດລາສະຫະລັດ. ປັດຈຸບັນນີ້ມີໂຄງການລົງທຶນ ແລະ ການກໍ່ສ້າງຂະໜາດໃຫຍ່, ອາຄານສູງ ແລະ ໂຄງການຈັດສັນທີ່ຢູ່ອາໄສຫຼາຍກວ່າ 50 ໂຄງການທີ່ໄດ້ມີການຮັບອະນຸຍາດ ແລະ ພວມດຳເນີນການກໍ່ສ້າງ. ພ້ອມດຽວກັນນີ້, ທ່ານຍັງໄດ້ເນັ້ນເຖິງພາກສ່ວນທີ່ກ່ຽວຂ້ອງ ແລະ ຜູ້ປະກອບການໃຫ້ເຄົາລົບກົດໝາຍ ແລະ ມາດຕະຖານເຕັກນິກ, ຂໍ້ຕົກລົງຂອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໃນການພັດທະນາທີ່ຕິດພັນກັບການປົກປັກຮັກສາສິ່ງແວດລ້ອມ. ໜ່ວຍງານທີ່ກ່ຽວຂ້ອງຕ້ອງໄດ້ເພີ່ມທະວີໃນການຕິດຕາມກວດກາ, ການດຳເນີນທຸລະກິດຕ້ອງຄຽງຄູ່ໄປກັບຄວາມຮັບຜິດຊອບຕໍ່ສັງຄົມ, ການນຳໃຊ້ເຕັກໂນໂລຊີເຂົ້າໃນການພັດທະນາ ເພື່ອເປັນການຫັນປະເທດໃຫ້ທັນສະໄໝເທື່ອລະກ້າວ. ພ້ອມດຽວກັນນັ້ນ, ຜູ້ເຂົ້າຮ່ວມກອງປະຊຸມຍັງໄດ້ຮັບຟັງການລາຍງານໂດຍຫຍໍ້ກ່ຽວກັບການປະເມີນການຂຸດຄົ້ນແຮ່ຫີນຊາຍໃນແມ່ນ້ຳຂອງ ແລະ ສາຂາແມ່ນ້ຳຢູ່ໃນ ສປປ ລາວ, ທົບທວນຄືນກ່ຽວກັບນິຕິກຳ ແລະ ລະບຽບການທີ່ກ່ຽວຂ້ອງ, ວິເຄາະຊ່ອງວ່າງ ແລະ ຂໍ້ຕົກລົງ, ຂໍ້ສະເໜີແນະນຳທາງດ້ານນະໂຍບາຍ ເພື່ອໃຫ້ຜູ້ເຂົ້າຮ່ວມໄດ້ປະກອບຄຳຄິດຄຳເຫັນ ແລະ ຊອກຫາວິທີແກ້ໄຂບັນດາຂໍ້ຄົງຄ້າງດ້ວຍຄວາມຮັບຜິດຊອບສູງ, ກ້າວໄປເຖິງຄວາມສາມາດໃນການສ້າງນະຄອນຫຼວງວຽງຈັນໃຫ້ເປັນຕົວເມືອງທີ່ທັນສະໄໝ, ມີພື້ນຖານໂຄງລ່າງທີ່ແຂງແກ່ນ ແລະ ມີສິ່ງແວດລ້ອມທີ່ຍືນຍົງ ເພື່ອເປັນມໍລະດົກໃຫ້ລູກຫຼານໃນອະນາຄົດ.